ເດີນ້ອງເດີ ໂອ້ຍ ເອົາອັນນີ້ໄວ້ກ່ອນ. ໂດຍ ຂອບໃຈຫຼາຍໆເດີບ່າວແສນ. ໂດຍ ຊື້ຂະໜົມ ຊື້ນົມມາຕ້ອນເພິ່ນ ພີ່ນ້ອງເອີຍເນາະ. ເດ້ ຈະເປີດຜ້າກັ້ງແຈ້ງສະຫວ່າງ ສີຂາວໆ ສາວອຶ່ງກັບສາວຕັນ ກໍແລ້ວເຮືອນໃໝ່ແລ້ວ. ບ່າວແກ້ວກໍມາ ບ່າວໄລກໍມາ. ໂອ້ຍ ຫຼາຍຄົນທັງໝູ່. ໂດຍ ໂດຍ. ພໍ່ຊ່າງກໍຊິແລ້ວ ແລ້ວກໍຊິຍ້າຍໄປເປັນຈຸດເປັນກຸ່ມ. ໄປທາງໃດຕໍ່ບັດນີ້ພໍ່ຊ່າງ? ພຸ້ນແຫຼະ ລົງໄປທາງນາແພກໃຕ້. ແຖວນາເອື້ອງກໍແລ້ວແຫຼະເດ້. ບາດນີ້ ຍັງເຫຼືອແຕ່ຕິດປະຕູບໍ່ ຫຼືວ່າແນວໃດນີ້ນະ? ປະຕູກັບຄັນໄດ. ປະຕູກັບຄັນໄດເນາະ. ອັນນີ້ຫ້ອງນ້ອງຕັນ ນ້ອງອຶ່ງບໍ່ນີ້? ໂດຍ. ໂອ້ ຄັກແລ້ວ ໄດ້ຫ້ອງງາມເນາະ. ມີແລ້ວບໍ່ແນວປູ? ຍັງ. ຍັງ ຍັງບໍ່ມີ. ໂດຍ. ແນວປູນອນນະ ຍັງບໍ່ມີ. ຢາກໄດ້ຢູ່ບໍ່ແນວປູນອນ? ໄດ້. ເອົາບ້ານນອກ ເຫັນເຫຼືອຊີວິດ ອອກຈາກນາ ບໍ່ຮູ້ວ່າລົມຊິໂຊກຊະຕາ ຊິພັດຊິພາຈັ່ງໃດນໍ. ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ຕາມຫວັງໃຫ້ແມ່ພໍ່ ເພິ່ງພໍໄດ້ຂີ່ ເມື່ອບໍ່ທໍ້ ເມື່ອວັນລໍ ຕ້ອງທຳໃຫ້ດີ ມີແອບຮ້ອງໄຫ້ ເມື່ອເຈົ້ານາຍດ່າຊ້ຳຢ້ຳຢີ ບອກກັບໃຈສູ້ເດີສາວລາວ ໃຫ້ສົມຫອມເອົາ ຝັນຂ້າມໂຂງນາງ. ໝົດລະ. ຕົບມືເດີນ້ອງຕັນ. ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ເນາະ ຢູ່ບ້ານເຮືອນຊານຂອງທາງນ້ອງອຶ່ງນ້ອງຕັນ ພີ່ນ້ອງເອີຍ. ປາໂທ້ ບໍ່ໄດ້ມາຫຼາຍມື້ ພີ່ນ້ອງເອີຍເນາະ ຕັ້ງແຕ່ມື້ອັນຊື້ຜ້າກະຈາດມາໃຫ້ເພິ່ນພຸ້ນແຫຼະເນາະ ຜ້າກະຕາດເນາະ ພີ່ນ້ອງເນາະ. ສຳລັບ FC ຈະວ່າ ເອົາ ເວົ້າບໍ່ຖືກອີກແລ້ວ ພີ່ນ້ອງເອີຍ. ຕັ້ງແຕ່ມື້ຊື້ຜ້າກະຕາດ ພີ່ນ້ອງເອີຍ ກັບສັງກະສີເນາະ. ມື້ນີ້ກໍເຂົ້າມາອັບເດດເບິ່ງເດີ ພີ່ນ້ອງເດີ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ. ມາມື້ນີ້ເພິ່ນແອ້ມລຽບຮ້ອຍ ພີ່ນ້ອງເອີຍເນາະ. ຍັງແຕ່ຄັນໄດບາດນີ້. ລະວັງຕົກເດີນ້ອງອຶ່ງ ນ້ອງຕັນ ນ້ອງຕັນບໍ່ເຈົ້າ? ໂດຍ. ໂອ້ຍ ສະບາຍດີເດີ. ອໍ ໃສ່ລູກຕົງລູກຕິ່ງແລ້ວເນາະ. ໂດຍ. ໃສ່ແລ້ວແລ້ວ. ໃສ່ແລ້ວລະບໍ່? ໂດຍ. ອໍ ໂຕນີ້ກໍຊິໃສ່ ໃສ່ແບບໃດເດີ? ຊິຂັ້ນຫ້ອງຢູ່ນີ້ບໍ່? ຊິໃສ່ແລ້ວ. ໃສ່ປະຕູຢູ່ນີ້ບໍ່? ບໍ່ ປະຕູ. ໃສ່ແບບໃດ? ບໍ່ ກະໄດຢູ່ພີ້. ໂອ້ ພີ່ນ້ອງເອີຍ ໂອ້ ກະໄດທາງນີ້ບໍ່? ໂອ້ ກໍ່ຖານມັນນະເນາະ. ນີ້ ແລ້ວຄັກແລ້ວ ພີ່ນ້ອງ. ຂຶ້ນທາງໃດເດ້ບາດນີ້ເນາະ? ຂຶ້ນທາງນີ້. ທາງນີ້ກໍມີຄັນໄດເນາະ. ໂດຍ ມີຄັນໄດຫ່າງອີ່ຫຼີ. ຄັນໄດຫ່າງບໍ່ໂຕນີ້? ບໍ່ໄດ້ດອກ. ຊ່າງເພິ່ນຂາຍາວບໍ່ ເຮັດຄັນໄດຍາວເນາະ ຄັນໄດຫ່າງເນາະ. ໂອ້ ແອ້ມແລ້ວບໍ່ແລ້ວອັນນີ້ ພີ່ນ້ອງເອີຍ. ຍັງແຕ່ຄັນໄດຫັ້ນແຫຼະສະບາດນີ້ເນາະ. ເບິ່ງ ຂຶ້ນໄປເບິ່ງກ່ອນ. ຄືລາວເຂົາແຂກຢູ່ຊ່າງບໍ່ທັນໄດ້ເມືອບໍ່? ອຶບ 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 ໂທ້ ໂທ້ ສະບາຍດີເດີນ້ອງເດີ. ໂອ້ຍ ເອົາອັນນີ້ໄວ້ກ່ອນ. ໂດຍ ຂອບໃຈຫຼາຍໆເດີບ່າວແສນ. ໂດຍ ຊື້ຂະໜົມ ຊື້ນົມມາຕ້ອນເພິ່ນ ພີ່ນ້ອງເອີຍເນາະ. ຂ້ອຍບອກເລີຍເດ້. ເມືອໂລດເລີຍ. ນ້ອງ ລູກເດີ ສາຍຟ້າເດີ ເຈົ້າບໍ່ເມືອເອົາເຮັດໄດ້ອີກ. ສະໄໝນະ. ສາຍຟ້າກໍຍັງມາຫັ້ນ ຄືເຈົ້າກໍເມືອແຕ່ເຊົ້າ. ຄືໄດ້ຍິນແຕ່ສຽງ ພີ່ນ້ອງເອີຍເນາະ. ຢູ່ໃນ. ມື້ນີ້ເຈົ້ານອນຢູ່ດົງບັກຍາວ ມື້ເຊົ້າໄດ້ເມືອເອົາລາວ. ກຳລັງຂີດປະຕູບໍ່ທາງນະ? ລາວເຮັດລັອກປະຕູຢູ່. ໄດ້ຍິນແຕ່ສຽງເນາະ. ກຳລັງແທກຢູ່ບໍ່? ໄດ້ແລ້ວ. ເປີດ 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 ເປີດ. ເດ້ ເຂົາຈະເປີດຜ້າກັ້ງ ແຈ້ງສະຫວ່າງສີຂາວຂາວ ສາວອຶ່ງກັບສາວຕັນ ກໍແລ້ວເຮືອນໃໝ່ແລ້ວ. ບ່າວແກ້ວກໍມາ ບ່າວໄລກໍມາ. ໂອ້ຍ ຫຼາຍຄົນທັງໝູ່. ໂດຍ ໂດຍ. ພໍ່ຊ່າງກໍຊິແລ້ວ ແລ້ວກໍຊິຍ້າຍໄປເປັນຈຸດເປັນກຸ່ມ. ໄປທາງໃດຕໍ່ບັດນີ້ພໍ່ຊ່າງ? ພຸ້ນແຫຼະ ລົງໄປທາງນາແພກໃຕ້ ແຖວນາເອື້ອງກໍແລ້ວແຫຼະເດ້. ບາດນີ້ ຍັງເຫຼືອແຕ່ຕິດປະຕູບໍ່ ຫຼືວ່າໃດໆນີ້ນະ? ປະຕູກັບຄັນໄດ ປະຕູກັບຄັນໄດເນາະ. ພໍ່ເພິ່ນຍັງບໍ່ແລ້ວ. ເອົາ ເຂົ້າໄປກວດເລີຍ. ໂດຍ ໂດຍ. ຄືວ່າໄດ້ຍິນວ່າຊິເມືອແລ້ວບໍ່? ເມຍຢາກເມືອ ເມືອຢາມ ເພາະວ່າມີບຸນມີງານແດ່ຫັ້ນນະ. ບຸນຢູ່ໃສນະ? ບ້ານດົງບັກຢາງພຸ້ນເດ້. ບ້ານດົງບັກຢາງ ບຸນກອງເຂົ້າບໍ່? ແມ່ນ. ໂອ້ ຄູບາຢູ່ ແລ້ວກໍມີຄູບາຢູ່. ບຸນອັນວັດ ຢູ່ວັດ ອັນ ຢູ່ວັດເລີຍແມ່ນບໍ່? ເຈົ້າ ແມ່ນແຫຼະ. ໃກ້ເຮືອນສາວແຕວຫັ້ນຫວາ? ແມ່ນ. ໂອ້ ໂດຍ. ກໍເລີຍວ່າ ພໍ່ນີ້ແຫຼະລົງໄປແປງໄຟຟ້າ ຕໍ່ຟືນຕໍ່ໄຟເພິ່ນ. ໄດ້ຍິນຄູບາວ່າຢາກໄດ້ພະກັບກະໂຫຼ ແລ້ວກໍໄດ້ຍິນແຕ່ວ່າເພິ່ນເວົ້າ ຈັກແມ່ນບໍ່ມີແລ້ວວ່າງົບມັນມາແລ້ວ ຢູ່ບ່າວແກ້ວ. ໃຄເດີ ໂຕໂຮງຮຽນນະ ຢູ່ບ່າວແກ້ວ. ໂດຍ ໂດຍ. ວ່າຊິໄປຊື້ພະມາຖວາຍຫັ້ນນະ. ອໍ ອໍ ຄູບາອາຈານ. ໄດ້ເຂົ້າໄປແຕ່ດົນທາງນັ້ນກະ. ເອົາ ຮະ? ອໍ ມັນນັ້ນຈະເຫງົາ ມື້ແລງພຸ້ນແລ້ວ ເພິ່ນໃຫ້ກ່ອນ. ນ້ອງອັນໃສ ພາກັນນອນຢູ່ພີ້ບໍ່ແຕ່ລະມື້ ຫຼືວ່າໃດ? ແມ່ນ ນອນຢູ່ພີ້. ເຮືອນສອງເອື້ອຍນ້ອງ ສາມເອື້ອຍນ້ອງ ກະບ່າວຈິກ ບ່າວອີສັງ ແຖວເຮືອນບ່າວລີໄປໃຫ້ຕັ້ງເສົາຫັ້ນ ກະນອນຢູ່ນຳກັນ. ຕັ້ງຮຽບຮ້ອຍແລ້ວບໍ່ເສົາບັດນີ້? ແລ້ວແລ້ວ. ເຮືອນນ້ອງອັນອູນ້ອງອີເນາະ. ແມ່ນໆ. ຕັ້ງຮຽບຮ້ອຍແລ້ວເນາະ ເທຄານໄດ້ບໍ່? ເທນຳເດັກນ້ອຍ. ອໍ ກັບໄປບັດພີ້ແຫຼະ. ຍັງຊິໄປດຳເນີນການຕໍ່ຢູ່. ແມ່ນໆ. ໂອ້ ຖືວ່າວຽກເຂົ້າຫຼາຍແລ້ວຊ່ວງນີ້ເນາະ. ແມ່ນ. ບໍ່ໄດ້ຊູພັກ ຢາກໃຫ້ມັນແຈ້ງໄວໆ ຢູ່ຊິຫຼາຍເວລາ. ເພິ່ນຍັງວ່າຊິເຂົ້າກາງຄືນບໍ່ຈັກນີ້ບໍ່? ແມ່ນ. ຖ້າວ່າເປັນງານປູນງານຫຍັງ ສ່ຳນີ້ເຮົາກະກອຍຕໍ່ໄດ້. 9 ໂມງ 10 ໂມງເຮັດກໍໄດ້. ເພາະວ່າມັນບໍ່ໄດ້ປຶ້ງໆປັ້ງໆອີ່ຫຍັງເນາະ. ແມ່ນ. ມີແຕ່ເຮົາເຮັດແບບງຽບໆເນາະ. ແມ່ນ ເຮົາຕັດເຫຼັກແລ້ວ ແລ້ວເຮົາເປັນຫຍັງ ເຮົາກໍ່ເຮົາຫຍັງໄປກໍໄດ້ເນາະ. ແມ່ນ ແຈ້ງເຮົາກໍກອຍປູນ. ກໍຄືງານແບບຊີ້ ເຮົາຕອກງານຕອກງານຫຍັງ ບັດມັນດັງ ແມ່ນ ສຽງດັງ ມັນກະບໍ່ອັນນັ້ນປານໃດພີ່ນ້ອງເອີຍ. ແລ່ນເລີຍ. ເຮົາຈັ່ງເມືອແຮງ. ເອົ້າ ພໍ່ຊ່າງບໍ່ໄດ້ເມືອພ້ອມກັນເລີຍບໍ່ ຫຼືວ່າ ເມືອກະຊິເມືອກັບບຸນທະວີ ຄັນເຮົາ. ອໍ ກໍຍັງເຊັກຕົວນີ້ແລ້ວ. ຍັງນີ້ ຄືວ່າແຫຼະ ມັນຊິແຫຼະເນາະ ວັນຢູ່ເນາະ ຢູ່ອັນວ່າບໍ່ມີຟືນມີໄຟພີ່ນ້ອງເອີຍ ກະຍາກແດ່. ເວລາເຮົາ ຂອງພໍ່ມັນນັ້ນເກັບທ້ອນໄວ້ນີ້ ປົກໄວ້. ເວລາເຮົາຕິດຕັ້ງຫັ້ນທີ່ນີ້ກະມັນກະຊິຍາກແດ່. ແມ່ນເລີຍແປ້ງ. ໂອ້ ມີລູກຕິ່ງຫຍັງຮຽບຮ້ອຍເນາະ. ແມ່ນໆ. ແມ່ເພິ່ນພ້ອມຕິດຄັນໄດ ປືນເຊົ້າແລ້ວ ດິນເຂົ້າເດີ ດິນເຂົ້າລະມານ້ຳມາດູເດີ ດິນເດີ ເຂົ້າ ອັນນີ້ແຫຼະ ເຈົ້າ. ແລ້ວ ແລ້ວ ແລ້ວເນາະ. ແມ່ນ. ຍັງແຕ່ຄັນໄດບາດນີ້ເນາະ. ເອົານັ້ນມາກວດບາດນີ້ນ້ອງ ກວດແລ້ວບໍ່? ຫືມ ວ່າຈະກວດແລ້ວຮຸບເອົາ ຮຸບເອົາບໍ່? ບໍ່ໄດ້ດັງໄຟລູກ. ເສດມັນເນາະ. ແມ່ນ. ໂອ້ ສູງຄັກອີ່ຫຼີເນາະ. ແມ່ນ. ໄມ້ກວາດ. ແມ່ນ. ຍັງບໍ່ທັນມີໄມ້ກວາດຢູ່ ລະວັງເຕະພ້າເດີ ມີແຕ່ເກັບທ່ອນເຂົ້າກັນໄວ້. ຍັງບໍ່ມີໄມ້ກວາດ. ຍັງບໍ່ມີໄມ້ກວາດຢູ່. ມີໄມ້ກວາດເດີ. ແລ້ວສຽນຊິປັກມືເນາະ. ໂອ້ຍ ລຸ້ນຖາກເອົາພີ່ນ້ອງເອີຍ. ພໍຢູ່ບໍ່ ເປັນພາຍເປັນຫຍັງກໍໄດ້? ພໍແລ້ວ ພາກະຈາ. ໂອ້ ບໍ່ໄດ້ພໍເນາະ. ແມ່ນ ຕົວແຕ່ສັງກະສີຫັ້ນແຫຼະ ໄລ່ກໍໄລ່ເພື່ອແຜ່ນໜຶ່ງ ມາເບິ່ງ ມັນພັດບໍ່ຄືສັງກະສີເຮົາແທກຕະກີ້ຫັ້ນນະ. ໜ້າມັນນ້ອຍແຫຼະ. ແມ່ນເນາະ ໜ້າມັນບໍ່ຄືເກົ່າແຫຼະ. ໂອ້ຍ ມັນບໍ່ເປັນນຳຜູ້ຊື້ວ່າ. ເຮົາກໍໄລ່ຖືກຢູ່ ບັດນີ້ເຮືອນພີ່ນ້ອງຄົນຫຼັງນີ້ເຮົາກໍ ບໍ່ ສັງກະສີຊຸມື້ນີ້ນະ ໜ້າມັນນ້ອຍ. ຕໍ່ແຕ່ຂ້ອຍເພື່ອຫຼາຍ ອັນເປັນຫຍັງຄວາມຍາວເພິ່ນ 12 ຟຸດນະ ມັນແທ້ໆກະບໍ່ຮອດ ເພາະວ່າເຮົາເພື່ອຢາກໃຫ້ຫາງມັນຍາວ ມັນ ຖ້າເຮົາຮູ້ວ່າໜ້າສັງກະສີສ່ຳໜຶ່ງນະ ເຮົາໄລ່ນະເປະເລີຍ. ແມ່ນ. ເຮົາບັດບໍ່ຮູ້ ກັບອີກຢ່າງກະ ແມ່ນ ສັງກະສີຊຸມື້ນີ້ໜ້ານ້ອຍ. ແມ່ນ. ຄວາມກວ້າງມັນນະນະ. ແມ່ນ ແບບແຜ່ນເລຊິງຫັ້ນແຫຼະ. ແມ່ນໆ. ດຽວນີ້ຢູ່ໃນເຮືອນວຽດເປັນແມັດເປັນແມັດໄປເລີຍ. ມັນຂອງຄົນລາວຫັ້ນມີແຕ່ 80 ພຸ້ນນະ. ມັນເຮົາກໍໄລ່ ມັນກໍຍິງຕາມມັນນະ ນັ້ນ. ໂດຍ. ມັນກໍບໍ່ເປັນຫຍັງ ເພິ່ນຊ່ຳນີ້ໂອເຄຢູ່. ບໍ່ເປັນຫຍັງດອກເນາະ ມັນບໍ່ ໂອ້ ສູງຄັກເດ້. ມັນບໍ່ພໍສາມ ຈັກແຜ່ນເກາະ ສາມແຜ່ນບໍ່? ໂອ້ ເພິ່ນເອົາມາຕື່ມຫັ້ນ ມັນໂຕສອງ ອັນນ່າ 2 ແມັດ 40 ນະ. ອໍ ຊິເອົາ 8 ຟຸດນະ ໂຕຂ້າງເບິ່ງນັ້ນນະ ມີຄອນແດ່ ເອົາສີ່ ໂຕນີ້ເອົາສອງ. ອໍ ບໍ່ໄລ່ເພິ່ນຊື້ມາຕື່ມໃສ່ເນາະ. ແມ່ນ ບໍ່ໄລ່ເພິ່ນຊື້ມາຕື່ມ. ໂດຍ ໂດຍ. ພໍ່ຊ່າງເພິ່ນກະ ອັນນີ້ຫ້ອງນ້ອງຕັນ ນ້ອງອຶ່ງບໍ່ນີ້? ໂດຍ. ໂອ້ ຄັກແລ້ວ ໄດ້ຫ້ອງງາມເນາະ. ມີແລ້ວບໍ່ແນວປູ? ຍັງ. ຍັງ ຍັງບໍ່ມີ. ໂດຍ. ແນວປູນອນນະ ຍັງບໍ່ມີ. ຢາກໄດ້ຢູ່ບໍ່ແນວປູນອນ? ໄດ້. ເບິ່ງໃນແປ້ນມັນກຸບໂດບຢູ່ ຊິເຈັບຫຼັງເນາະ. ເອົາ ເກັບເຄື່ອງເກັບຫຍັງເດີບ່າວແສນ. ໂດຍ ໂດຍ ພໍ່ຊ່າງ ໂດຍ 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 ມື້ໜ້າ ມື້ໜ້າ ມື້ໜ້າຍັງວ່າກັນໃໝ່ ກະມາຄ່ຳແດ່ມື້ນີ້ກໍໄດ້. ພໍ່ຊ່າງກໍດີໃຈແຫຼະ ນ້ອງກໍມາເບິ່ງແລ້ວ ຈັ່ງວ່າເຮືອນພໍ່ຊ່າງບໍ່ມີ ຍັງບໍ່ເຊວ ມາເບິ່ງໃນຄລິບ ບໍ່ໄດ້ຄິດເດ້ວ່າຊິໄດ້ມາເຫັນເຮືອນນ້ອງ. ແຄ່ວ່າສາຍຟ້າຍັງຊ່ຳ ສູ້ຊີວິດຕະຫຼອດນະພໍ່ຊ່າງນະ. ຖືວ່າໄວເນາະພໍ່ຊ່າງເນາະ. ກໍໄວບໍ່ ເຄື່ອງພໍນີ້ ເຄື່ອງມັນກໍເຮົາມີແຕ່ປະກອບກອບເນາະ. ຄັນວ່າເຄື່ອງໄວ. ຈັກຄົນຈະເຮັດນີ້ນະ? ກໍເຊິ່ງມາຊ່ອຍກໍສາມ ປົກກະຕິກໍສາມສີ່ ນີ້ແຫຼະ ສາມຄົນກໍພໍ ໂດຍ ຊ່ວງໜຶ່ງ ພໍໄດ້ຢູ່ທາງນ້ອງໆເພິ່ນກໍໄດ້ເນາະ ພໍໄດ້ຢູ່ໄດ້ເຊົາ ກໍໄວຢູ່. ຖືວ່າ ມືດຕຶບເລີຍແຫຼະ. ຄັນວ່າບໍ່ອື່ນປະມານທິດໜຶ່ງ ລ່າສຸດ ອັນນີ້ມາໄລ່ໃສ່ແທ້ກໍປະມານທິດນີ້ແຫຼະ ເພາະວ່າເຄື່ອງເຮົາມັນບໍ່ທັນເດ້. ເຮົາເຮັດກັບເຄື່ອງກາງໆ ມັນ ຊ່ວງອັນວ່າບໍ່ໄລ່ເພິ່ນແຈ້ງໄປນະ ບ່າວແສນກໍ ໂດຍ ຊິຂຶ້ນເໜືອພໍດີພຸ້ນ ແມ່ນ ໂອ້ຍ ວ່າ ຈັງຫວະ ເດນສອງມື້ ສອງມື້ ມື້ສາມ ພໍດີໄປຍາດນຳເບົາລີແລ້ວບາດ ຕັ້ງສາວເບົາລີກໍເກືອບແລ້ວ. ກໍພໍດີໄດ້ຈັງຫວະໄປພຸ້ນເນາະ ໄດ້ສາມມື້. ສາມມື້ ວັນທີ 4 ມາພີ້ ໄດ້ຈັງຫວະໄປພຸ້ນພໍດີເນາະ. ພໍໄດ້ຍາດ ກໍລໍຢູ່ ມັນມາຖືກກັບກາຍເມືອ ພໍດີເພິ່ນວ່າ ໂອ້ຍ ວ່າງບໍ່ມື້ອື່ນມື້ ໂຢ ທາງນີ້ກໍວ່າງຢູ່ ພໍດີຊວດເລີຍແລ້ວ ນີ້ນະ ໝູນໄປໝູນມາ. ຄັນຊິເຮົາ ກໍຖືວ່າບໍ່ໄດ້ຢູ່ກໍບໍ່ໄດ້ໄກປານໃດເນາະ ຢູ່ໃນຂອບເຂດນີ້ເຮົາກໍໄປໄດ້ ໄປໄດ້ຢູ່ ເຮົາກໍໄປໄດ້ຢູ່ພີ່ນ້ອງເອີຍ. ກໍເພິ່ນຖ້າຄັນໄດແລ້ວກໍເພິ່ນເອົາດິນເອົາຫຍັງເຂົ້າ. ແມ່ຄັນໄດເພິ່ນໄລ່ແລ້ວບໍ່? ເພິ່ນເດືອຍມາແລ້ວບໍ່? ບໍ່ໄດ້ ເພິ່ນມື້ໃຫ້ເພິ່ນຂາຍ. ອໍ ຖ້າແມ່ເພິ່ນແລ້ວກໍກັບຂັນນັ້ນແຫຼະເນາະ. ແມ່ນ ຂັນ. ຄັກແລ້ວຈ້ະ. ເອົາດິນເອົາຫຍັງໃສ່ແລ້ວກໍຖືວ່າເຮົາຕັ້ງແມ່ມັນຂຶ້ນແລ້ວກໍ ແມ່ນ ປະກອບລູກຕອກລູກຕິ່ງໃສ່ແລ້ວກໍແລ້ວເນາະ. ແມ່ນ ຄັກແລ້ວສະບາດນີ້. ໂອ້ ເນາະ ນ້ອງອຶ່ງມັນຢືນຢູ່ນີ້ກໍຄອຍຊົມວິວພຸ້ນ ຄັກຊັບທົ່ງໄຮ່ທົ່ງນາ. ວິວລາດແຫ່ງນີ້ສ້າງມີແຕ່ຄວາມວິໄລ ແລ້ວມັນໜ້າຈັບໃຈ ແສນວິໄລ ນີ້ບໍ່ມີທຽບເທົ່າ. ໄປເຈົ້າຮ້ອງເພງ ຮ້ອງແມ່ ຮ້ອງເພງ ບ່າວແສນຟັງແມ່ ຮ້ອງເພງ. ເອົ້າ ຮ້ອງເປັນບໍ່ລະ? ເປັນ ເປັນແລ້ວ. ຮ້ອງເພງຫຍັງເປັນລະ? ພີ່ມານັ່ງຢູ່ ມານີ້ກ່ອນ ນີ້ໆ ນັ່ງຢູ່ນຳກັນນີ້. ຕ້ອງໃສ່ໄມເດ້ ຈັ່ງໃສ່ ມັນຈັ່ງສຽງມ່ວນເນາະ. ນັ່ງ ນັ່ງ ນັ່ງລົງກ່ອນ. ຮ້ອງເພງຫຍັງລະ? ຮ້ອງເພງຫຍັງເປັນລະ? ເດັກສາວບ້ານນອກ. ຮະ? ມັນຊິບໍ່ຕິດລິຂະສິດບໍ່? ບໍ່ໄດ້ຕິດບໍ່? ແລ້ວເຫັນບ່າວນິວຍັງເພິ່ນຮ້ອງບ່າວນິວ ບໍ່ແມ່ນ ບ່າວບີ ບ່າວບີ ແລ້ວກໍບ່າວໄລ ໄດ້ບໍ່? ເອົາ ຮ້ອງເບິ່ງດູຊະ. ຮ້ອງເພງຫຍັງ? ກະຊິປ່ຽນກ່ອນໃໝ່ບໍ່ ຫຼືວ່າກ່ອນເກົ່າບໍ່? ກ່ອນເກົ່າແຫຼະ ກ່ອນໃໝ່ມັນບໍ່ເປັນ. ໃຫ້ນ້ອງຕັນກ່ອນນະ. ຮ້ອງບໍ່ເປັນ. ເຮົາລອງ ລອງຜູ້ໜຶ່ງກໍໄດ້ ມັນຈັ່ງບໍ່ນະ. ເດັກສາວບ້ານນອກ ເຫັນເຫຼືອຊີວິດ ອອກຈາກນາ ບໍ່ຮູ້ວ່າລົມຊິໂຊກຊະຕາ ຊິພັດຊິພາຈັ່ງໃດນໍ ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ຕາມຫວັງໃຫ້ແມ່ພໍ່ ເພິ່ງພໍໄດ້ຂີ່ ເມື່ອບໍ່ທໍ້ ເມື່ອວັນລໍ ຕ້ອງທຳໃຫ້ດີ ມີແອບຮ້ອງໄຫ້ ເມື່ອເຈົ້ານາຍດ່າຊ້ຳຢ້ຳຢີ ບອກກັບໃຈສູ້ເດີສາວລາວ ໃຫ້ສົມຫອມເອົາ ຝັນຄຳໂຄງນາງ. ໝົດລະ. ຕົບມືເດີນ້ອງຕັນ. ເກັ່ງແລ້ວນີ້ເນາະ ຮ້ອງເພງກໍເປັນ. ເພງໃຜຈະຮ້ອງນີ້? ຮະ? ເພງ ເພງຫຍັງກໍໝໍ? ຮະ? ທິບທິດາລາວຫັ້ນເດ້. ຖືວ່າເຂົ້າກັບຊີວິດນ້ອງເພິ່ນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຢາກເປັນນັກຮ້ອງບໍ່? ຫຼືວ່າຮ້ອງຕາມໆໄປເພິ່ນບໍ່? ໂດຍ. ຟັງແລ້ວກໍຈຳໄວ້ ໄວ້ຮ້ອງບັດນີ້ເນາະ. ໂດຍ. ເອົາ ຝຶກຊ້ອມໄປເລື້ອຍໆເດີ ໃຫ້ສຽງດີໆ ເປັນນັກຮ້ອງໃຫ້ໄດ້. ໂດຍ. ເນາະ. ນ້ອງອຶ່ງ ນ້ອງຕັນເນາະ. ມັນບໍ່ເປັນ. ເອົາ ບໍ່ເປັນກໍບໍ່ຮ້ອງ ກໍບໍ່ເປັນຫຍັງ. ໄປໃສມື້ນີ້? ບໍ່ໄດ້ໄປ. ບໍ່ໄດ້ໄປ. ບໍ່ໄດ້ໄປໃສ. ໂດຍ. ຢູ່ເຮືອນເນາະ. ຢູ່ເຮືອນ. ໄດ້ຫຍັງໄດ້ກິນກັບເຂົ້າມື້ນີ້? ບໍ່ໄດ້ຕົ້ມໄກ່ອີກບໍ່? ບໍ່. ບໍ່ໄດ້ຕົ້ມໄກ່ອີກ. ເປັນຫວັດເດ້. ແລ້ວຜູ້ໃດເພິ່ນຈັ່ງຊິໄດ້ຂຶ້ນເນາະ? ມື້ໃດ ໂດຍ ມື້ໃດ ກະວ່າມື້ໃດແລ້ວ? ບໍ່ຈັກ. ບໍ່ຈັກເດ້. ແລ້ວກໍໄດ້ກໍຂຶ້ນ ຫາມື້ຫາຍາມໄດ້ແລ້ວກໍຂຶ້ນ. ເຮັດຂັ້ນໄດແລ້ວ ແລ້ວກະເຮັດຂັ້ນໄດແລ້ວ ມີແຕ່ຂັ້ນໄດແຫຼະເນາະ. ໂດຍ. ຍັງຊິຂັ້ນອີກຢູ່ບໍ່ຫ້ອງ ຫຼືວ່າແນວໃດ? ບໍ່ ບໍ່ໄດ້ວ່າບໍ່ໄດ້ຂັ້ນ. ອໍ ມີແຕ່ເອົາ ມີແຕ່ແອ້ມແຕ່ເອົາຫ້ອງໜຶ່ງເນາະ. ແມ່ນແຫຼະ. ແລ້ວກະຄືຫ້ອງນີ້ກະໃຫ້ທາງນ້ອງໆເພິ່ນນອນ ແລ້ວກະຫ້ອງນັ້ນກະເປັນພໍ່ກັບແມ່ເນາະ. ໂດຍ. ນອນໂລ່ງ ນອນໂລ່ງໆເລີຍ. ດີແລ້ວພີ່ນ້ອງ ມີຫ້ອງຄັກປານຫຍັງ ເພິ່ນແນບຜາຄັກອີ່ຫຼີເນາະ. ຄັກໆ ພີ່ນ້ອງເອີຍ ມີປະຕູປ່ອງຢອກປ່ອງຢ້ຽມຄັກແນ່. ຢູ່ນີ້ບໍ່ໄດ້ແອ້ມບໍ່? ໃສ່ຝາບໍ່ ຫຼືວ່າໃດໆ? ບໍ່ໄດ້ໃສ່. ບໍ່ໄດ້ໃສ່. ຝາເຫຼືອໃດ ເຫຼືອຈັກແຜ່ນ? ບໍ່ຈັກ ຍັງບໍ່ໄດ້ນັບ. ເຫຼືອນະ ເຫຼືອ. ເອົາໄວ້ຂ້າງແອ້ມຕະລຸມຕະລ່າງກໍໄດ້ ມັນຈັ່ງ ໂດຍ ລົມພັດ. ເຮັດລະດັບພາເຮັດຕະລ່າງ. ເອົາໄວ້ແອ້ມທາງຕະລ່າງເດີ. ໂດຍ. ດີແລ້ວມັນເຫຼືອ ໃຄກວ່າບໍ່ເຫຼືອ ບໍ່ພໍ ໃຄກວ່າບໍ່ພໍເນາະ. ໂດຍ. ໃຄກວ່າບໍ່ພໍ ພີ່ນ້ອງເອີຍ. ຫຼາຍຄົນບໍ່ເຂົ້າມາມື້ນີ້? ຫຼາຍນະ. ເຂົາບອກບ່າວບີ ບ່າວດອກ ບ່າວນິວ. ບໍ່? ແມ່ນ. ແມ່ນ. ແລ້ວພໍ່ຊ່າງເພິ່ນຢູ່ຈັກມື້ແລ້ວກໍຢູ່ນີ້ນະ? ໂອ້ ຫຼາຍມື້ເຕີບໄດ໋. ເປັນອາທິດ. ເປັນອາທິດພຸ້ນ. ໂດຍ. ແລ້ວບັດນີ້ໃຄແໜ້ນຕຶງເນາະ. ແມ່ນນະ. ແໜ້ນເດ້ ກວ່າເຮືອນຕົວນັ້ນເນາະ ເຮືອນຕົວນັ້ນຂຶ້ນໜ້ອຍໜຶ່ງບົວ ອັນນີ້ ສ່ຳທີ່ແລ່ນ. ເຮົາເຮັດຢູ່ຂ້າງນອກເນາະ ມັນບໍ່ມີຟືນມີໄຟ ກະມີ ສ່ວນຫຼາຍກະມີແຕ່ໃຊ້ເລື່ອຍເອົາເນາະ. ແມ່ນ. ໃຊ້ເຫຼັກລົມເຫຼັກເລື່ອຍເອົາ ພີ່ນ້ອງ. ນອນກະເຈັບຫຼັງເລີຍ ບໍ່ມີສະໜາຫຍັງ. ທີ່ນອນນະພຸ້ນແຫຼະເດີ ໃກ້ຊິຮອດມື້ຂຶ້ນເຮືອນ ວ່າຊິຊື້ມາໃຫ້ເດີ. ໂດຍ. ທີ່ຢູ່ທີ່ນອນ ໃກ້ຮອດມື້ຂຶ້ນເຮືອນກ່ອນ. ໂດຍ. ໝ່ອງປູນອນເນາະ ສາດແດ່ພີ່ນ້ອງເອີຍ. ກະມີງົບຢູ່ ທາງວ່າຊິມີງົບຊື້ມາໃຫ້ຢູ່ ເປັນທີ່ຢູ່ທີ່ນອນເດີ. ໂດຍ. ໃກ້ຂຶ້ນເຮືອນພຸ້ນແຫຼະເດີ. ໂດຍ. ໃກ້ຂຶ້ນເຮືອນວ່າຊິຊື້ມາໃຫ້ ຕອນນີ້ມັນຍັງ ຊື້ມາກະມັນຍັງ ຮົກຢູ່. ຍັງຮົກຢູ່ເນາະ. ໂດຍ. ໃຫ້ເຮືອນແລ້ວກ່ອນ. ແລ້ວ ແລ້ວກະຂຶ້ນ ນອນນຳກັນລະວານນີ້. ແມ່ນແຫຼະ ນອນນຳກັນ. ທີ່ນອນອັນໜຶ່ງພີ່ນ້ອງ. ມັນຮ້ອນກໍນອນອອກມາພີ້. ພໍໜຶ່ງ. ມັນຮ້ອນກໍນອນນອກ. ມັນຮ້ອນກໍອອກມານອນນອກ ແລ້ວກະຊ່ວງເລິກໆກໍເຂົ້າໄປນອນໃນເນາະ. ໂດຍ. ເພາະວ່າຢູ່ໄຮ່ຢູ່ນາມັນບໍ່ມີໄຟພີ່ນ້ອງເອີຍ. ມີແຕ່ໄຟດີເຊວແຫຼະ. ໄຟໂຊລາເຊວ. ແມ່ນແຫຼະ. ອັນນີ້ພັດລົມ ພັດລົມສາກແບັດກໍມີຊຸມື້ນີ້. ໂດຍ. ເຄີຍເຫັນຢູ່ບໍ່ພັດລົມສາກແບັດ? ບໍ່ເຄີຍເຫັນເນາະ. ບໍ່. ເຄີຍເຫັນນັ້ນແຫຼະ ເຂົາເປີດນັ້ນ. ພຸ້ນແຫຼະ ບໍ່ດົນດອກພີ່ນ້ອງເອີຍ. ບໍ່ໄດ້ເພິ່ນກໍຊິແຈ້ງຢູ່ວ່າມື້ໃດຊິໄດ້ຂຶ້ນ ເພິ່ນກໍຊິບອກຢູ່. ໂດຍ. ປະມານນັ້ນແຫຼະພີ່ນ້ອງ. ມື້ນີ້ກໍມາອັບເດດເບິ່ງເນາະ ເຮືອນຊານຂອງທາງນ້ອງເອິງນ້ອງຕັນເພິ່ນນັ້ນແຫຼະ. ກໍໃກ້ຊິແລ້ວແລ້ວແຫຼະ ດຽວນີ້ຍັງເຫຼືອແຕ່ຂັ້ນໄດຫັ້ນແຫຼະເນາະ. ເອັມພຸ້ມເອັມຜາຮຽບຮ້ອຍແລ້ວ. ຖືວ່າໄວເນາະ ຊ່າງປະເທດເນາະ. ແມ່ນ. ໄວຢູ່ ໄວຢູ່. ເບິ່ງ ເລາະເບິ່ງອີກກ່ອນເນາະ. ເບິ່ງ ຍັງບໍ່ທັນໄດ້ມີໄມ້ກວາດປັດເພິ່ນນະພີ່ນ້ອງເອີຍ. ເອົາຕິໃຫ້ນີ້. ຕິດຮຽບຮ້ອຍແລ້ວເນາະ ນ້ອງນອນນີ້ກະ ປິດໄດ້ແລ້ວບໍ່ນີ້? ປິດໄດ້ແລ້ວ ແຕ່ພໍ່ຊ່າງຍັງບໍ່ໄດ້ສີມັນ ຍັງບໍ່ໄດ້ສີຮູນີ້. ຍັງບໍ່ໄດ້ສີນີ້. ແມ່ນ. ເພິ່ນເອົາຫຍັງຕອກຊົງໃສ່ໄດ້ບໍ່ນີ້? ຮະ? ເພິ່ນຕອກໃສ່ໄດ້ບໍ່? ໂດຍ. ຕອກເຂົ້າໄປເລີຍເນາະ. ມັນຮ້ອນແລ້ວກໍໄຂ່. ຮ້ອນແລ້ວກໍໄຂ່ນີ້ ພໍໄດ້ມີຊ່ອງລົມເນາະ. ພໍ່ກັບແມ່ນອນຢູ່ນີ້. ນອນຢູ່ນີ້ກໍໄດ້ນີ້. ຄັກແລ້ວນອນຢູ່ນີ້ກະ. ໂຕນີ້ມັນຢາກລົງ ໂຕນີ້. ນີ້ ຄັນບໍ່ສີຮູນີ້ ເຮົາຈະເອົາລົງ ລົງນີ້ ອັນນີ້ລົງ. ເພິ່ນບໍ່ໄດ້ມີສະຫວັນບໍ່? ສະຫວັນຈືດໆ ມັນບໍ່ມີໄຟມີກະ ບໍ່ຊ່າງໄດ້ມີນະ. ບໍ່ມີໄຟ ບໍ່ມີໄຟເນາະ ຫ້ອງນີ້ເນາະ ພຽງ ເຈາະເອົາ ວ່າແລ້ວກໍຈັ່ງເຈາະເອົາ ແມ່ນນະ ອີພໍ່ກໍນອນ ຫາແນວເຈາະເອົາວ່າແລ້ວ ລົດບໍ່ແສນບໍ່ພຸ້ນນະ? ຮະ? ລົດບໍ່ແສນບໍ່? ຄືຈອດໄກແທ້ ຢູ່ພຸ້ນ ຢູ່ກົກລ່າງດຳພຸ້ນ ລົດບໍ່ແສນ ບໍ່ ຕອນແລກວ່າ ຕອນຜົມວ່າມາຮອດນະ ວ່າຊິເຂົ້າມາແລ້ວ ບັດນີ້ລົດອັນເພິ່ນຈອດຢູ່ນີ້ນະ ກໍເລີຍພາກັນໄປຈອດໄວ້ຮົ່ມຖ້າເພິ່ນຢູ່ຫັ້ນ ກໍເລີຍບໍ່ໄດ້ເຂົ້າມາ ຈອດພຸ້ນແຫຼະວ່າ ມັນກະເທີນເອົາມາແຫຼະ ກໍເລີຍ ເອົ້າ ຍ່າງມານີ້ແຫຼະ ໂດຍ ມັນກໍບໍ່ໄກປານໃດ. ໂອ້ ທາງນ້ອງບຸນທະວີກໍຊິເມືອແລ້ວບາດນີ້ເນາະ. ໂດຍ ໂອ້ ພີ່ນ້ອງເອີຍ ມາເຮັດວຽກນຳພໍ່ຊ່າງບໍ່ນ້ອງບຸນທະວີນະ? ໂດຍ ເພິ່ນມາເຮັດວຽກນຳພໍ່ຊ່າງ ເພິ່ນຊິກັບແລ້ວມື້ນີ້ ກັບ ວັນທີບຸນເນາະ. ໂດຍ ມີບຸນເລື້ອຍແລ້ວ ຢູ່ບ້ານເຈົ້າເຮັດແລ້ວບໍ່? ຍັງ ຍັງເດ້. ເດືອນໃດເພິ່ນເຮັດ? ເດືອນນີ້ແຫຼະ ເດືອນນີ້ຍັງບໍ່ໄດ້ ຍັງເຮັດບ້ານນາແພກນ້ອຍຢູ່. ເຮັດບ້ານນາແພກ ບໍ່ໄດ້ໄປ ບໍ່ມີເງິນໄປ. ໄປໄດ້ໃດຄັນໄປ? ໂອ້ຍ ຍ່າງໄປໄດ້ ບ້ານນາແພກນ້ອຍ ຍ່າງໄປ ໄປທາງໃດ? ໄປທາງພຸ້ນ ລັດ ເອົ້າ ມີລັດໄປອີກບໍ່ນີ້? ແມ່ນ ເຮົາລັດໄປນີ້ມັນຊອດພຸ້ນບໍ່ຊະ? ແມ່ນແຫຼະ ຊອດບ້ານນາແພກຄືເກົ່າ. ໂດຍ ເອົາແລ້ວ ບ້ານນາແພກນ້ອຍດະ ບໍ່? ບ້ານນາແພກໃຫຍ່ກໍ ຊອດຄືກັນ ນາແພກໃດກໍຊອດຄືກັນ. ເຈົ້າເຄີຍໄປບໍ່? ເຄີຍໄປ ເຄີຍໄປຢູ່ ລົດບໍ່ແຊງກໍອາດຈະໄປໄດ້ ໄດ້ບໍ່? ໄປໄດ້ ຈັ່ງໃດໃນຫ້ວຍ ໄປໄດ້ຢູ່ດອກ ໃນຫ້ວຍເຂົາຈົນໄປ. ເຮົາໄປ ຢ່າຫ້ວຍເລິກໄປຈັກ ບ້ານນາແພກນ້ອຍເສີຍ່າງໄປ ບໍ່ໄດ້ເລິກວ່າ ໂດຍ ຍາກເຕີບ ໄປບໍ່ໄດ້ຢູ່. ຜູ້ໃດເຂົ້າທາງພຸ້ນກໍໄດ້ ທາງບ່າວໄກມາພຸ້ນ ພຸ້ນໄປພຸ້ນແຫຼະ ໄປທາງບ້ານໜອງເງິນພຸ້ນ. ອັນນັ້ນມັນໄກກັບຜູ້ໃດ ຖ້າຫຼິ້ນຢູ່ບ້ານເຮົາພຸ້ນແຫຼະເນາະ. ໂດຍ ເພິ່ນບໍ່ໄດ້ໄປ ມັນ ຈະງ່າຍ ມັນໄກ ເຢັນຈ້າຍໆ. ບັດຍາມຮ້ອນກໍເປີດເບິດຄືນ. ເປີດນີ້ແຫຼະນີ້. ມັນໜາວ ໂອ້ ນຶກວ່າຜ້າກະຕ່າຍເດືອນເນາະ. ໂດຍ ເຫຼືອ ໃຫ້ເບິ່ງ ເດ້ ເຫຼືອ ສອງແຜ່ນບໍ່ຢູ່ລຸ່ມ ຈັກເທົ່າໃດ. ໃຫ້ເອົາເພິ່ນແນບນີ້ຢູ່ນີ້ ມັນກໍທົນຢູ່ດອກນີ້. ແມ່ນແຫຼະ ໄປລົງໄປເບິ່ງຂ້າງລ່າງປະ. ໂດຍ ລົງເບິ່ງຂ້າງລ່າງປະ ລົງໄປລອງເບິ່ງຂ້າງລ່າງ. ຫ້າແຜ່ນຢູ່ບໍ່ມາເຫຼືອ. ຄືຝັນວ່າຢູ່ບໍ່ດົນ. ໂອ້ ຢ້ານເດ້ຂ້ອຍ. ຮະ? ບໍ່ຕົກນະ. ຮະ? ສາມ ສີ່ ຫ້າ ເຫຼືອຄືຫ້າແຜ່ນ. ແມ່ນບໍ່? ເອົາໜ້າລົງໄປຫຍັງເຮີ້ຍ? ເອົາໜ້າລົງໂລດນະ. ໂອ້ ເນາະ ສຽວຢູ່ເດ້ພີ່ນ້ອງເອີຍ. ອຶບ ຜ້າກະຈາດຍັງເຫຼືອຫ້າແຜ່ນ. ຫ້າແຜ່ນບໍ່? ແມ່ນ ໄປເອົາໄວ້ຂັງຂ້າງລຸ່ມນີ້ ໄວ້ຂັງນີ້ ແອ້ມຫວັງລົມໄວ້. ໂອ້ ແນບຢ່າງດີເນາະ. ແມ່ນ. ຄັກອີ່ຫຼີພີ່ນ້ອງເອີຍ ໃສ່ໄມ້ນິ້ວຄັກແນ່. ອັນນີ້ໄມ້ອັນນີ້ວ່າໄລ່ເພິ່ນຊື້ມາໃຫ້ນຳຫຼັງບໍ່? ອັນ ແລ້ວມັນບໍ່ພໍ ມັນບໍ່ພໍ ແລ້ວປາດເອົາໃໝ່. ຈັກມັດຊື້ມາ? ຫ້າມັດ. ອໍ ແນບຢ່າງດີເລີຍພີ່ນ້ອງເອີຍ. ອັນນີ້ກໍເພັດຕາ ປະມານນີ້ເນາະ. ງາມເຈີຍເຮືອນ ຂຽວ ຍັງຂຽວຫຸ່ມຢູ່ເນາະ. ແມ່ນແຫຼະ. ນີ້ ຍັງຂຽວ ຍັງຂຽວໆຢູ່ພີ່ນ້ອງເອີຍ. ຄັກແລ້ວ ບັດນີ້ມັນກໍແໜ້ນໜາແລ້ວ ບັດນີ້ເຮົາແນບຝານີ້ນະ. ແມ່ນ. ຖ້າເຮົາຕອກແຄ່ຊີ້ນະ ມັນບໍ່ຄັກປານໃດ. ເຮົາແນບ ມັນຊິດອນ. ຄັນເຮົາແນບເອົາໄວ້ຊີ້ນະ ມັນນັ້ນ ຄິ້ວດອກ ຄິ້ວດອກຫຍັງວະ? ເດ້ ຄິ້ວດອກອັນນີ້. ພີລະຫົວຄັນໄດ. ຈະໄປຂຶ້ນໄດ້ເນາະ ລົ້ມໄດ້ເນາະ. ພີ່ນ້ອງເອີຍ ເຮົາໄດ້ໄປຫາມົດແດງມື້ນະ. ຫາມົດແດງຢູ່ໃສ? ມີບໍ່ໄຂ່ມົດແດງຊ່ວງນີ້? ມີ. ຍັງບໍ່ຕຶງ. ຮະ? ມີຫຍັງ? ໄປ ໄປຊິເມືອແລ້ວບໍ່? ແມ່ນ. ໂອ້ ໄປຫາມົດແດງມື້ນະ ໂອ້ ເພື່ອຊິໄດ້ຕົ້ມ. ຫາຢູ່ໃສ? ຮະ? ຕົ້ມໄຂ່ສາງ. ຕົ້ມຫຍັງ? ຕົ້ມມົດແດງ ຫົວຊິ ມົດແດງກໍຕົ້ມບໍ່ຊະ? ຕົ້ມ ຕົ້ມໃສ່ ຕົ້ມໃຫ້ແມ່ຊ່າງອ່ະ ແມ່ຊ່າງວ່າ ແລ້ວກໍກັບອັນນັ້ນຫັ້ນເດ້ ກັບຫົວຊິງໄຄຄົບເຄື່ອງຫັ້ນເດ້ ຫົວໃບຂ່າ. ເປັນວິນເອົາ ຕົ້ມ ຕົ້ມອາບ ຕົ້ມກິນບໍ່? ຕົ້ມອາບ ຫອມບໍ່? ຫອມ. ມົດແດງ ມົດແດງນີ້ ແມ່ນ ແລ້ວກໍຫົວຊິງໄຄ ວິນບໍ່? ໂດຍ ຫົວຊິງໄຄຄົບເຄື່ອງ. ແລ້ວມີເພິ່ນກໍລຸກບໍ່ໄດ້ ບັດນັ້ນເອົາມາແລ້ວລຸກ ຂຶ້ນລາຄາສູງ ຮູ້ຈັກເນາະ. ໄດ້ຢູ່ທີ່ນັ້ນເກມໄດ້ມີ. ໂດຍ ໄປ ເພິ່ນຊິກັບແລ້ວພີ່ນ້ອງເອີຍເນາະ. ໂດຍ ໄປພື້ນບ້ານເຮົາແຫຼະ. ໂດຍ ໂດຍ ໄປສາມີແຕ່ຈັ່ງຊັ້ນແຫຼະເດີ. ໂດຍ ຜູ້ໃດເຖົ້າໃກ້ຊິຂຶ້ນເຮືອນບໍ່ ຊິຊື້ທີ່ຢູ່ທີ່ນອນມາໃຫ້ເດີ. ໂດຍ ໂດຍ. ກະແມ່ທ່ານດຽວກັນນັ້ນແຫຼະພີ່ນ້ອງ ທີ່ວ່າໃຫ້ຊື້ທີ່ຢູ່ທີ່ນອນມາໃຫ້ ທີ່ວ່າຊື້ອັນຜ້າກະຕ່າສັງກະສີນີ້ແຫຼະເນາະ ແມ່ເພັດພີ່ນ້ອງເອີຍ. ພຸ້ນແຫຼະ ຖ້າຮອດອັນມື້ຊິຂຶ້ນເຮືອນ ຊິຊື້ມາໃຫ້ ພໍໄດ້ປູນອນເນາະ. ໂດຍ. ໂດຍ ເອົາ ດີໃຈນຳນ້ອງໆເພິ່ນຫຼາຍໆ ພີ່ນ້ອງເອີຍ. ເປັນຈັ່ງໃດທາງພໍ່ນ້ອງອຶ່ງນ້ອງຕັນ? ໂດຍ. ໂຕ ສະບາຍດີເດີ. ມາແຕ່ໃສກີ້ນີ້? ໂອ້ຍ ມາແຕ່ບ້ານ ເມືອງານແຈກເຂົາເຈົ້າ. ໂອ້ ເມືອກໍບໍ່ໄດ້ ຄືວ່າ ພາລະ ຄືວ່າແຫຼະ. ແມ່ນແຫຼະເນາະ ວຽກ ແມ່ນ ບ້ານໃນເມືອງເນາະ. ແມ່ນ. ນີ້ຕ້ອງໄດ້ໄປ ຄັນວ່າວຽກໃນບ້ານກໍຍັງສ່ວນໜຶ່ງ. ອັນນີ້ ເຮົາມີວຽກແບບນີ້ກໍ ບຸນບໍ່ ບຸນບໍ່ ພີ່ນ້ອງບໍ່? ເປັນເຂີຍເຂົາເຈົ້າ. ອໍ ເປັນເຂີຍອີກ. ໂອ້ຍ ບໍ່ໄດ້ແລ້ວ ໜີບໍ່ໄດ້. ແລ້ວເມືອປ່າຊ້າງເພິ່ນສອງເທື່ອ ແຕ່ມື້ເພິ່ນເສຍຜູ້ແດ່ ກໍເມືອກໍເປັນສອງມື້ສາມມື້. ປົກກະຕິກໍເຮັດວຽກຊ່ອຍເພິ່ນບໍ່? ເຮັດຊ່ອຍເພິ່ນນີ້ບໍ່? ແມ່ນແຫຼະ ເຮັດນຳກັນກັບເພິ່ນນີ້ແຕ່ກ່ອນ. ແລ້ວໄປປ່າຊ້າງເລີຍ. ໂອ້ຍ ນີ້ກໍ ຄັກເນາະ ສູງຄັກເນາະ. ແມ່ນ ສູງຄັກອີ່ຫຼີບັດນີ້ວ່າ. ແມ່ນ. ຄືເມືອງນັ້ນ ເມືອງລັດທີ່ໄດ້ບໍ່? ສູງຄັກ ສູງຄັກ ພີ່ນ້ອງເອີຍ. ຊິຢ້ຳບໍ່ໄດ້. ຈັກແມັດນີ້ ສ້າງຈັກແມັດຄູນຈັກແມັດນີ້ ລວມເບິດນີ້? ລວມເບິດນີ້ກໍລວມທັງກະດອກຕົວນີ້ມັນກໍ 5 ແມັດ 70. ຄວາມກວ້າງຄວາມຍາວ? ທາງກວ້າງນີ້ມີແຕ່ 4 ແມັດ. ອໍ ຄວາມກວ້າງສີ່. ໂດຍ. 5 ຄູນ 4 ບໍ່? ແມ່ນ. ອໍ 5 ຄູນ 4 ກໍຈະໄດ້ປະມານນີ້ພີ່ນ້ອງເອີຍເນາະ. ສູງຄັກເນາະ ພໍດີວິດເລີຍ. ແມ່ນ. ຍ່າງທາງນີ້ ຄັກໆໆໆ. ຄັກແລ້ວ ແລ້ວໄປໃຄກວ່າຢູ່ຕອນນັ້ນຢູ່ດອກເນາະ. ເອີ ໃຄກໍກະທ່ອມທຳໃຈ ກະທ່ອມທຳໃຈ ທຳໃຈຄັກແນ່ດີເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ຈົນຊິລົ້ມເລີຍເນາະ. ແມ່ນ. ໂອ້ເນາະ ຊ່ວງລົມ ຊ່ວງອັນເວົ້າເຊັ່ນ ລົມແຕ່ເມື່ອກ່ອນກໍຍັງນອນນຳກັນຢູ່ ລູກແດ່ ແມ່ແດ່ ພໍ່ແດ່ເນາະ. ແຕ່ກ່ອນມັນບໍ່ໄດ້ເຊບໍ່? ເຊກໍຍັງບໍ່ທັນແຮງປານໃດ. ບັດມາເບິ່ງບາດນີ້ແລ້ວ ຊິໄດ້ຕົວໃໝ່ ມັນແຮງເຊລົງເຊລົງ. ເອີ ຕົວໃໝ່ມັນແຮງເຊລົງເຊລົງຕິ. ເບົານິວມາໄດ້ເພິ່ນຄຸຍ ແຕ່ເມື່ອກ່ອນ ເນາະ ຊິໄດ້ຕົວໃໝ່ມັນແຮງເຊຕິ. ຢ້ານບັດມື້ຂຶ້ນເຮືອນໃໝ່ ຢ້ານໄປຊຸກລົງຢູ່. ເອົ້າ ມື້ນ່ະມັນລົມກາງຄືນເນາະ. ລົມ ລົມມື້ຄືນທຳອິດ. ນອນຢູ່ລຸ່ມແລ້ວແມ່ກັບພໍ່. ລູກສາວນອນຢູ່ເທິງສອງຄົນ ນອນເສີຍຢູ່. ມື້ທີສອງແຮງເຈົ້າລົມ. ປີນີ້ຍັງບໍ່ ຄຳວ່າຍັງທົນຢູ່ນີ້ ໂອ້ຍ ຍັງບໍ່ລົງນີ້ ຖືວ່າທົນເຕີບແລ້ວ. ແມ່ນ ຢ້ານບໍ່ຢູ່ຄືວ່າ. ມີແຕ່ວ່າແລ້ວຕົວນີ້ຂຶ້ນຢູ່ຕົວນີ້ແລ້ວກໍເຮົາກໍຈັ່ງເອົາລົງບາດນີ້ເນາະ. ແມ່ນ. ວາງລົງ. ໃຄດອກ ບໍ່ໄດ້ຢູ່ປາຍ. ລົມແຮງຢູ່ ທົນບໍ່ໄດ້ແລ້ວ ຜູ້ເປັນພໍ່ ແລ້ວໂຕ ມາແລ້ວຕິ. ປຸກໄປແມ່ ເຮີ້ຍ ຂຶ້ນໄປປຸກເອົາລູກນະບໍ່. ລົມແຮງຈັກໜ້ອຍ ຖຽງມັນປີນທ້ອງນີ້ ເວົ້ານະ ເຮຍ ກໍບໍ່ໄດ້ໄປແລ້ວເຈົ້າ ມັນໜາວເນາະ. ຮຽກລູກກໍບໍ່ວ່າແລ້ວ ແລ້ວຕົວເອງກໍຈຳເປັນຕ້ອງຂຶ້ນມາຫາລູກ. ດຶງຊັກຜ້າລູກ. ລຸກໆໆ ໂຕຖຽງລົມແລ້ວ ຖຽງລົມແລ້ວ ເອົາປຸກນີ້ ໂຕຈະແລແລ້ວເນາະ ຄົນຟັງແຕ່ນອນເນາະ. ລົງໆໆ ວ່າຖຽງ. ບັດນີ້ກໍຄືຊິບໍ່ກັງວົນປານໃດແລ້ວບັດນີ້ເນາະ. ໂອ້ ບາດນີ້ຄືບໍ່ຢ້ານແລ້ວ. ສ່ຳນີ້ແຫຼະ ເສົາກໍມີແຕ່ເສົາງາມໆເນາະ. ແມ່ນ. ເສົາງາມໆ ເສົາດີໆ ພີ່ນ້ອງເອີຍ ບໍ່ຢ້ານກໍໄດ້. ບໍ່ຢ້ານແລ້ວ. ຄັກແລ້ວບາດນີ້. ອັນນີ້ເປັນເສົາຝັງຊ້ຳບາດ. ເສົາຝັງແດ່ ແລ້ວກໍກັບເຮົາເຮັດຕົວນີ້ແດ່ບາດນີ້ ເຮັດຄັນໄດຕົວນີ້ເດ້. ແມ່ນ. ກໍ່ຮຽບຮ້ອຍ. ຄືວ່າແໜ້ນດີ. ໄປ ຈະຊິກັບປ້າກ່ອນເດີ. ໂດຍ. ມາຢ້ຽມຖາມເບິ່ງພີ່ນ້ອງເອີຍເນາະ. ໂດຍ. ຜູ້ໃດມື້ໃດໄດ້ຂຶ້ນເຮືອນຂຶ້ນຊານ ຜູ້ໃດຈັ່ງຊິຊື້ທີ່ຢູ່ທີ່ນອນມາໃຫ້ນ້ອງເພິ່ນ. ໂດຍ. ກໍຄືຊິແລ້ວໄວໆນີ້ແຫຼະເນາະ. ມື້ໃດໃກ້ກະວ່າ ກໍຍັງບອກບໍ່ຖືກຄືວ່າແຫຼະ. ແລ້ວຕົວນີ້ກ່ອນເນາະ. ແມ່ນ ກໍແລ້ວຄັນໄດນີ້ກໍຖືວ່າ ສ່ຳແລ້ວໂລດແຫຼະ. ເຫັນຢູ່ເນາະ. ແມ່ນ. ຕິດຕາມເບິ່ງເດີພີ່ນ້ອງເອີຍເນາະ ມື້ໃດກະທາງບ່າວໄລເພິ່ນກະຊິແຈ້ງດອກເນາະ ວ່າຂຶ້ນມື້ໃດກະໄດ້. ຄັກແລ້ວ ເພິ່ນຍັງວ່າເພິ່ນແນບເພິ່ນຫຍັງ ແລ້ວກະໂອເຄລະບັດນີ້. ເວລາຝົນຕົກຝົນລົງກະສະບາຍບັດນີ້. ໂດຍ ກະບໍ່ຄະນິງປານໃດເນາະ. ແມ່ນ ໄປບ່າວກັບປ້າເດີ. ໂດຍ. ໂດຍ ໂດຍ ຢູ່ດີມີແຮງເດີ. ໂດຍ ແຊງຄືຢູ່ດີມີແຮງ. ໂດຍ ຜູ້ໃດມື້ໜ້າມື້ໃນບ່າວມາຫຼິ້ນນຳໃໝ່ເດີ. ໂດຍ. ເອົາໄມ້ໃຫ້ເຮົາໃສ່ ເອົາໄມ້. ມາບ່າວກັບປ້າກ່ອນເດີ. ໂດຍ ໂດຍ ມາກັນສອງຄົນມື້ນີ້ກະໄດ້ວ່າເພິ່ນເຜີຍພີ່ນ້ອງເອີຍເນາະ. ແລ້ວກະວ່າສະດີເພິ່ນໄປເປີດຕູ້ຢູ່ບ້ານນ້ອຍບໍ່ມື້ນີ້. ແມ່ນ ບໍ່ໄດ້ມານຳ. ໂຕເນາະ ໂອ້ ອັນເພິ່ນເຮັດແລ້ວບໍ່? ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະຈະຂໍຕົວໄປກ່ອນເດີພີ່ນ້ອງເດີເນາະ. ມື້ນີ້ກະມາອັບເດດເບິ່ງເຮືອນເບິ່ງຊານຂອງທາງນ້ອງອຶ່ງນ້ອງຕັນພີ່ນ້ອງເອີຍເນາະ. ຊື້ຂະຕົ້ມຂະໜົມມາຕ້ອນເພິ່ນ ແລ້ວກະມື້ຕໍ່ໄປໃກ້ເພິ່ນຊິຂຶ້ນເຮືອນຂຶ້ນຊານພຸ້ນແຫຼະ ຈັ່ງຊິຊື້ມາໃຫ້ເພິ່ນເນາະ. ຍັງບໍ່ຮູ້ມື້ພີ່ນ້ອງເອີຍ ລໍໃຫ້ແລ້ວສາກ່ອນເນາະ. ເອົາ ສຳລັບຄລິບນີ້ກະລ່ຳລາໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດທຸກທ່ານທຸກຄົນ. ຜິດພາດປະການໃດກະຂໍໂທດຂໍອະໄພ. ຝາກພີ່ຝາກນ້ອງເຂົ້າມາກົດໄລກົດແຊກົດຕິດຕາມເປັນກຳລັງແຮງໃຈໃຫ້ບ່າວແສນແດ່ ແລ້ວກະຂອບຄຸນຂອບຄຸນທຸກທ່ານທຸກຄົນທີ່ບໍ່ກົດຂ້າມໂຄສະນາບ່າວແສນໄປເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນເນາະ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ.